ສອງ ສາມ ສີ່ ຫ້າ ຫົກ ເຈັດ ປາ ເຈັດ ອັນໄດ້ເຈັດຂັ້ນ ພີ່ນ້ອງເອີຍເນາະ. ເພິ່ນໄປຫັ້ນໄປນີ້ນະ ບໍ່ຕ້ອງໃສ່ກຣອກແກຣກກຣອກແກຣກເລີຍເນາະ ເພາະທາງໃນເຮົາກະໄດ້ໃສ່ລັອກນີ້ນະ ໃຫ້ແດງເຮັດໃສ່ລັອກໃຫ້ເພິ່ນ. ຫ້ອງ ວ້າ ໃຫຍ່ເດ້ພີ່ນ້ອງເນາະ. ນອນໄດ້ຢູ່ສາມສີ່ຄົນນີ້ແຫຼະນອນ. ເພິ່ນແຊັດຫາບ່າວນ້ອງ ເພິ່ນວ່າຖ້າຊິຂຶ້ນ ຂຶ້ນວັນເສົານີ້ແຫຼະ ວັນສຸກນີ້ ເຈົ້າບໍ່? ມື້ນີ້ວັນຫຍັງແມ່? ບໍ່ຮູ້. ວັນພະຫັດບໍ່? ສຸກແລ້ວມາ ຫຼານບໍ່ຈື່ ກັບສາດຫຍັງແຫຼະ. ແລ້ວກະສີມາທາເດີ. ໂດຍ. ດີໃຈບໍ່? ຮະ? ໂດຍ. ມີແຕ່ມື້ອື່ນແຫຼະ ຊິຊື້ມາໃຫ້ເພິ່ນເນາະ. ແລ້ວກະຊິມອບ ເຫຼືອຈາກນັ້ນຊິມອບເງິນໃຫ້ທາງຫຼານເພິ່ນເລີຍເນາະ. ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ປາດໂທ້ ອ້າຍແດງ ລຽບຮ້ອຍ ພີ່ນ້ອງເອີຍເນາະ. ຕິດບານປະຕອກປະຕູ ຄົບເຊັດແລ້ວ ພີ່ນ້ອງເອີຍເນາະ. ບ່າວນົງກະບໍ່ທັນຊື້ສີມາໃຫ້ເພິ່ນຊ້ຳເນາະ. ມື້ນີ້ກະໄປບ້ານ ມາຄ່ຳແດ່ ໄປພາບ່າວຊຽງເພິ່ນເນາະ ເລາະນັ້ນເລາະນີ້ຫັ້ນນະ ກະເລີຍວ່າເພິ່ນມາ ກະເລີຍວ່າທາງທີມງານບ່າວນົງກັບບ່າວຕຽງກະມາຄ່ຳແດ່ ຫານ້ອງເພິ່ນເນາະ. ທາງນ້ອງຈັນທະນາ ກະເລີຍວ່າ ໂອ້ ມືດໆແດ່ເນາະ ກະຂໍໂທດຂໍອະໄພຫຼາຍໆ. ເປັນໄງເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ຕອນຄ່ຳໆ ຍາມແລງໆເນາະ ມາກະ ໂອ້ ໂທ້ ເນາະ ມືດ. ຫຼັງຈາກໄປສົ່ງທາງບ່າວຊຽງເພິ່ນເນາະ ບ່າວຊຽງກັບຄອບຄົວເພິ່ນແຫຼະ ເພິ່ນມາຢ້ຽມມາຢາມເນາະ ທາງເພິ່ນໄປມາທ່ຽວເນາະ ພາຄອບຄົວມາທ່ຽວແຫຼະ ລອງລາວໃຕ້ເນາະ ໄປທ່ຽວວັດພູ ທ່ຽວຕາດເນາະ ກະເລີຍວ່າ ບ່າວນົງກັບບ່າວຕຽງແຫຼະ ໃຫ້ທາງເພິ່ນມາຢ້ຽມມາຢາມແດ່ເນາະ ມາຫາລາວ ມາຫາທາງບ່າວນົງຫັ້ນແຫຼະ ກະຕ້ອນຮັບເພິ່ນ ເຮັດຢູ່ເຮັດກິນເນາະ. ຖ້າວ່າບ່າວນົງເນາະ ຕ້ອນຮັບບໍ່ດີພໍເນາະ ກະຂໍໂທດຂໍອະໄພນຳບ່າວຊຽງ ແລະ ຄອບຄົວ ແລ້ວກະ FC ທຸກທ່ານເນາະ FC ເພິ່ນນັ້ນແຫຼະເນາະ ທີ່ຕິດຕາມຮັບຊົມ. ຖ້າເຮັດຜິດພາດປະການໃດ ກະຂໍໂທດຂໍອະໄພເດີພີ່ນ້ອງເດີເນາະ. ມື້ໜ້າມື້ໃນ ຖ້າວ່າເພິ່ນມາຢ້ຽມມາຢາມ ກະຊິຕ້ອນຮັບເປັນຢ່າງດີເນາະ ຄືບ່າວນົງຕ້ອນຮັບທາງບ່າວຕຽງນີ້ແຫຼະເນາະ. ແຕ່ວ່າບ່າວນົງກະບໍ່ໄດ້ຊື້ຂອງຝາກຂອງຕ້ອນໃຫ້ເພິ່ນເນາະ ບໍ່ທ່ວງບໍ່ທັນຫັ້ນແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ມີແຕ່ບ່າວນົງຊິເຂົ້າໄປຫາທາງນ້ອງຈັນທະນາກ່ອນເນາະ ຫຼັງຈາກ ຈັກເຮັດຫຍັງຢູ່ເນາະ ໃນຕອນນີ້ ເພາະວ່າເພິ່ນກະເຮັດເຮືອນ ທາງອ້າຍແດງເຮັດກະ ປາໂທ້ ລຽບຮ້ອຍເນາະ. ນີ້ ປີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປາ ເຈັດ ອັນໄດ້ເຈັດຂັ້ນພີ່ນ້ອງເອີຍເນາະ. ໂອ້ ຄັກໆໆ ນີ້ ເຮັດແນວກັນໝອກກັນໝາຢູ່ເດ້ພີ່ນ້ອງເນາະ. ໂອ້ ຄົບເຊັດເລີຍ ນີ້ ໂອ້ ໂທ້ ພາບຢາກມົວໆແດ່ເດີພີ່ນ້ອງເດີ ເພາະກາງຄືນ. ນີ້ໃສ່ກະແຈເອົາເນາະ ບ່າວນົງຊື້ມາແບບໃສ່ກຸນແຈພີ່ນ້ອງເອີຍເນາະ ເພາະວ່າສະດວກສະບາຍເວລາເພິ່ນໄປຫັ້ນໄປນີ້ນະ ບໍ່ຕ້ອງໃສ່ກຣອກແກຣກກຣອກແກຣກເນາະ ເພາະທາງໃນເຮົາກະໄດ້ໃສ່ລັອກນີ້ນະ ໃຫ້ແດງເຮັດໃສ່ລັອກໃຫ້ເພິ່ນສະບາຍ ມັນຊິບໍ່ເພພີ່ເນາະ. ໂຕນີ້ເຮົາເອົາອອກມາກະໃສ່ລັອກເລີຍ ເວລາອອກກະ ນີ້ ພີ່ໃສ່ລັອກກະແຈພີ່ນ້ອງເນາະ ສະບາຍ ທັງຈັ່ງບໍ່ເພນະ ທາງບ່າວນົງເຮັດໃຫ້ ເພາະເປັນຜູ້ຍິງ ແລະ ເດັກນ້ອຍຫຼາຍເນາະ. ນີ້ ເພິ່ນເຮັດລຽບຮ້ອຍເລີຍເນາະ ໃຫ້ແດງເຮັດ ໂທ້ ງາມ ນີ້ ມີແຕ່ສີພີ່ເນາະ ບ່າວນົງຊິຊື້ມາມື້ອື່ນພຸ້ນແຫຼະ ໃຫ້ແດງທາ ເພາະວ່າມື້ນີ້ບໍ່ທັນເນາະ ຄ່ຳ ມີແຕ່ຊື້ລັອກຊື່ໆ ເພາະວ່າລືມ ຊື້ລັອກຕົວນີ້ຊື້ພີ່ເນາະ ລັອກກັນໝາ ແລ້ວກະແນວດຶງ ເພາະເບື້ອງນີ້ຍັງບໍ່ທັນໃສ່ເດ້ນີ້ ແນວດຶງນີ້ພີ່ເນາະ ດຶງທາງນອກຫັ້ນນະ ມີແຕ່ທາງໃນ ຕົວດຶງ ເພາະວ່ານ້ອງຊື້ມາກໍຄິດວ່າຄົບ ຍັງບໍ່ຄົບພີ່ນ້ອງເນາະ ຍັງອີກອັນໜຶ່ງນີ້ ຍັງໄດ້ແຕ່ທາງໃນເນາະ ທາງນີ້ ທາງນອກຍັງພີ່ເນາະ ນີ້ແຫຼະ ໃສ່ເພິ່ນ ປາດໂທ້ ຫ້ອງ ວ້າ ໃຫຍ່ເດ້ພີ່ນ້ອງເນາະ ນອນໄດ້ຢູ່ສາມສີ່ຄົນນີ້ແຫຼະ ນອນໄດ້ສີ່ຫ້າຄົນແຫຼະພີ່ນ້ອງເນາະ ເຮັດແບບນີ້ກະ ສີ່ຫ້າຄົນເພິ່ນໄດ້ນອນ ເພາະວ່າບໍ່ໄດ້ໃສ່ຕຽງນະ ໃສ່ຜ້າປູນະ ນອນໄດ້ສີ່ຫ້າຄົນ ນອນ ນ້ອງພິນນອນກັບແມ່ກໍໄດ້ເດ້ ສອງຫ້ອງ ຫຼືນ້ອງຊາຍນອນກໍໄດ້ເນາະ ແລ້ວກໍເຮັດໃສ່ໄປກາງເອົາ ກໍໄດ້ພີ່ເນາະ ປາດໂທ້ ໄວອີ່ຫຼີ ອ້າຍແດງເຮັດນີ້ ໂອ້ ຊົງອົງແອວງາມ ຍັງໄງເນາະ ພີ່ ໄດ້ກໍພໍດີງາມ ຍັງໄງເນາະ ເຈັດຂັ້ນ ເພາະວ່າມັນກໍບໍ່ໄດ້ພະດອກ ເພາະວ່ານີ້ມາ ໂອເຄພີ່ເນາະ ມາກັບບ່າວຕຽງນີ້ ບ່າວນົງກໍຊິເອົາອັນນີ້ໄປໃຫ້ນ້ອງຈັນທະນາ ມື້ອື່ນໃຫ້ອ້າຍແດງເພິ່ນປະກອບອັນນີ້ພີ່ເນາະ ປະກອບ ແຕ່ມື້ອື່ນຊິຊື້ສີມາ ໂອ້ໂທ້ ເດ້ ຫ້ອງນ້ຳກໍສຳເລັດເສັດສິ້ນພີ່ເນາະ ມີແຕ່ຊື້ສີມາທາ ເຂົາຈັ່ງງາມ ແຕ່ດີແທ້ກໍບໍ່ໃຊ້ດອກພີ່ນ້ອງເນາະ ສີ ໃຊ້ຫຍັງສີນັ້ນພີ່ນ້ອງເນາະ ມັນເປື້ອນຄືເກົ່າຫັ້ນແຫຼະ ຕາໂທ້ ຈັນທະນາ ຢູ່ໃສລູກ ເຮັດຫຍັງ ຮະ ນອນແລ້ວ ໂອ້ ໄວແທ້ ກິນແລ້ວເຂົ້າ ຫື ກິນແລ້ວບໍ່ເຂົ້າ ຍັງ ບໍ່ທັນກິນບໍ່ ໂອ້ຍ ເວີຍ ຄືວ່າກິນເຂົ້າກິນນ້ຳແລ້ວ ສະບາຍດີປ້າລຸງເວີຍ ສະບາຍດີປ້າລຸງ ຮຽບຮ້ອຍເນາະ ເຮືອນເນາະ ໂດຍ ແລ້ວແລ້ວ ໂດຍ ດີໃຈບໍ່? ດີໃຈ ເຮັດຕິ ເຢ ເຫັນບໍ່? ໂດຍ ເຫັນບໍ່? ເອົາ ດີໃຈນຳເດີ ເຢ ຊິໄດ້ຢູ່ເຮືອນໃໝ່ແລ້ວບັດນີ້ເດີ ໂດຍ ແມ່ນຫຍັງ? ໄກ່ບໍ່? ໄດ້ຫຍັງກິນເຂົ້າແລງ? ບໍ່ທັນໄດ້ກິນເຂົ້າ. ເຮັດຫຍັງກິນ? ບໍ່ຮູ້ ຫຼານບໍ່ທັນໄດ້ກິນ. ບໍ່ທັນໄດ້ກິນບໍ່? ບໍ່. ມີຫຍັງບໍ່? ຍັງ. ຍັງ. ໂອ້ຍ ເຂົ້າກໍຍັງ. ເຮີ້ຍ ເຂົ້າ ໂອ້ ຄືເຫ່ຍແທ້ເວີຍ ໄກ່ບໍ່ຂຽດ? ໂດຍ. ໂອ້ ອັດເດີບັດນີ້ເດີ ປະຕູເດີ. ເຂົ້າເຫ່ຍເດີເວີຍ. ອັດປະຕອກປະຕູເດ້. ຝົນບໍ່ຕົກບໍ່ມື້ນີ້ລູກ? ບໍ່. ຫື? ບໍ່ຕົກ? ບໍ່. ຄືວ່າຕົກ ຕົກແຕ່ບາງຢາ. ຕົກເບິ່ງໜຶ່ງນີ້. ໂດຍ. ແຮງບໍ່? ບໍ່. ບໍ່ແຮງປານໃດ. ໂດຍ. ໜ້ອຍໜຶ່ງ. ໜ້ອຍໜຶ່ງ. ອັນນີ້ເອົາໄວ້ໃຫ້ນັ້ນເດີ ພໍ່ແດງເຈົ້ານັ້ນເດີ. ໂດຍ. ໃຫ້ເພິ່ນເອົາໃສ່ຢູ່ຫຍັງ ປະຕູຫັ້ນແຫຼະ ບ່ອນນອກຫັ້ນແມ່ນບໍ່? ໂດຍ. ມັນບໍ່ມີ ເຫັນເນາະ ບ່າວນົງຊື້ມາສອງອັນ ແລ້ວກະລັອກ ລັອກໂຕນີ້ນີ້ໃສ່ບ່ອນກັນໝານີ້ເດີ. ຮູ້ຈັກບໍ່? ບໍ່. ບໍ່ເຫັນບໍ່? ທາງຂຶ້ນນັ້ນເດ້ ກັນໝາບໍ່ໃຫ້ ເອີ້ນວ່າຕູ້ກັນໝາເນາະ. ເອົາໃຫ້ພໍ່ແດງເດີ. ໂດຍ. ມັດມື້ອື່ນນັ້ນແຫຼະ ໃຫ້ລາວເຮັດ ຍິນບໍ່? ໂດຍ. ຢ່າລືມເດີເວີຍ ເດີ. ໂດຍ. ເອົາໃຫ້ລາວ ແຕ່ວ່າສີ ບ່າວນົງບໍ່ທັນເອົາມາພີ່ເນາະ ສີທາບານປະຕູ ແລ້ວກໍບານປຸງເອ້ຍ ຍິນບໍ່? ໂດຍ. ເພາະວ່າຄິດວ່າບໍ່ແລ້ວເດ້ ໄວເນາະ. ໂດຍ. ຊິໄດ້ນອນເຮືອນໃໝ່ແລ້ວບາດນີ້ ຊິບໍ່ໄດ້ນອນແລ້ວ ຢູ່ນີ້ໜາວແບບນີ້ເນາະ. ໂດຍ. ຢ້ານງູແລ້ວນີ້ ຈິ່ງຂຶ້ນມານີ້ພີ່ນ້ອງ ນີ້ເລື່ອຍໆເຂົ້າມານີ້ກໍແລ້ວເດ້ນີ້. ບ່ອນນັ້ນເດ້ ຊຸດນອນນະມີແລ້ວບໍ່? ຊຸດນອນ. ເສື້ອ ເສື້ອເດ້. ເສື້ອ. ໂດຍ. ເອົາ ຊິຂຶ້ນເຮືອນໃໝ່ກໍມີໄດ໋ເສື້ອ. ເສື້ອຂອງຫຼານ ຫຼືວ່າຂອງ ໂດຍ ອີ່ແມ່? ຂອງຫຼານ. ບໍ່ມີ. ຂອງຫຼານກໍບໍ່ມີ? ບໍ່ ມີແຕ່ຂອງອີ່ແມ່ ໂຕນາເບົາຕຽງຊື້ໃຫ້. ໂອ້ ມີແຕ່ຂອງແມ່. ໂດຍ. ບໍ່ມີພີ່ເນາະ. ຊິຊື້ມາຝາກເພິ່ນນັ້ນແຫຼະບາດນີ້ ເພາະເງິນກໍຍັງເຫຼືອຢູ່ 2 ລ້ານປາຍ 3 ລ້ານນີ້ແຫຼະ ປານນັ້ນແຫຼະເນາະ. ເງິນຍັງເຫຼືອ ພໍຊື້ນັ້ນຊື້ນີ້ ຊື້ຂອງຢູ່ກິນ. ມີແຕ່ຊື້ນັ້ນເດີ. ໂດຍ. ຢາກໄດ້ບໍ່? ຫຶ? ຢາກໄດ້ບໍ່ເສື້ອ? ຢາກ. ແບບໃດຢາກໄດ້? ແບບແມ່ນີ້ບໍ່? ໂດຍ. ສີຫຍັງຢາກໄດ້? ເອົາ ລູກມັກສີຫຍັງ? ສີຄື ສີນ້ຳ. ສີນ້ຳ. ໂດຍ. ສີນ້ຳນີ້ມີແຕ່ຄືສີແມ່ນ້ອງພິນແຫຼະ ນ້າສາວຈ້ະ ແບບນັ້ນບໍ່? ໂດຍ. ໂອ້ ສີຟ້າບໍ່? ຂອງນ້າສາວຫັ້ນສີຟ້າ. ຂອງນ້າສາວສີຟ້າ. ໂດຍ. ຢາກໄດ້ສີແບບໃດ? ສີນ້ຳແບບໃດ? ສີນ້ຳກໍສີຟ້າເດ້ ສີນ້ຳເວີຍ. ຮະ? ມັນຕ່າງ. ແນວໃດ? ມີບໍ່ເທື່ອນີ້? ບໍ່. ອຸກແລ້ວບາດນີ້ພີ່ເນາະ. ແນວໃດສີນ້ຳບາດນີ້? ໄປຕັກນ້ຳມາເບິ່ງ ແນວໃດເປັນສີນ້ຳເດ້ບາດນີ້. ບາດມັນຂຸ່ນເດ້ບາດນີ້ ນ້ຳຂຸ່ນເດ້ ເປັນສີແດງແມ່ນບໍ່? ມັນນ້ຳໃສບໍ່? ສີນ້ຳໃສແມ່ນບໍ່? ບໍ່. ນີ້ເດ້ ແບບນີ້ບໍ່? ເຮີ້ຍ. ມັກບໍ່ແບບນີ້? ໂຕນີ້. ໂດຍ. ມັກ. ສີແດງນີ້ມັກບໍ່? ມັກ. ສີບົວເດ້ ຄືນ້າສາວເຈົ້າເດ້ ມັກບໍ່? ມັກ. ເອົາແບບນັ້ນບໍ່? ໂດຍ. ບໍ່ຮູ້ສີນ້ຳເດ້ເນາະ. ໂດຍ ຫຼານກໍບໍ່ຮູ້. ນ້ອງ ຫັ້ນເດ້ ສີ ສີ ໂອ້ ສີຟ້າອ່ອນ. ໂດຍ. ສີຄືກັບຕາເດ້ພີ່ນ້ອງ ສີນ້ຳ ສີຟ້າອ່ອນ. ແບບນັ້ນເນາະ. ໂດຍ. ໂອເຄ ມື້ໃດເບິ່ງເດີ ມື້ອື່ນນີ້ຊິໄດ້ເຂົ້າມາບໍ່? ໜ້າຈະໄດ້ເຂົ້າຢູ່ ທີ່ຊິຊື້ໄວ້ພີ່ເນາະ ຊື້ໄວ້ເພິ່ນ. ເພາະວ່າສາດນີ້ມີບໍ່ ສາດ? ບໍ່. ສາດບໍ່ມີບໍ່? ບໍ່ ບໍ່ມີພໍອັນບໍ່? ບໍ່ ມີແຕ່ອັນໜຶ່ງໂຕນີ້. ອັນດຽວໂຕນີ້ບໍ່? ໂດຍ. ອັນດຽວນີ້ມັນກໍບໍ່ນັ້ນດອກເນາະ. ເບິ່ງເດີ ຊື້ສາດ ເພາະເງິນຍັງເຫຼືອ 3 ລ້ານ 2 ລ້ານນີ້ແຫຼະເນາະ. ເບິ່ງເດີ ຊື້ສາດ ໜຶ່ງຜືນ ສອງຜືນ ສາມຜືນ. ສາດຊື້ອັນໜຶ່ງກໍໄດ້. ອັນໜຶ່ງ. ໂດຍ. ພໍບໍ່ອັນໜຶ່ງ? ພໍ. ຫຶ? ພໍ. ເອົ້າ ຢູ່ນອກເດ້ ບໍ່ປູບໍ່? ເນາະ. ຮະ? ບໍ່ປູ ປູຫັ້ນແຫຼະ. ບໍ່ງາມເດ້ ແມ່ນບໍ່? ໂດຍ. ຊື້ສາດມັນເດີ ເພາະວ່າສາດຄືຊື້ໃຫ້ນ້ອງເດີມພີ້ເນາະ ມັນກະ ມັນຂາດໄດ້ແບບນັ້ນ ຈັກບໍ່? ຮູ້ບໍ່? ສາດຕິດເລີຍເດ້ ມັນຊິຂາດແບບເນາະ. ຄັນວ່າຊື້ສາດແບບນີ້ນີ້ ເວລາເຮົາບໍ່ໄດ້ໃຊ້ງານ ເຮົາກໍກູອອກ ແມ່ນບໍ່? ໂດຍ. ເຮົາກູ ເຮົາກໍໄປພັບໄວ້ຢູ່ແຈ. ໂດຍ. ຖ້າວ່າຊື້ສາດຕົວນັ້ນບໍ່ເປັນພັບເດ້ ຈັກບໍ່? ເຮົາກໍຕິດໄປເລີຍແຫຼະ. ແຕ່ວ່າເວລາຝົນຕົກຝົນຫຍັງກໍເປື້ອນ ປຽກເລີຍແຫຼະ. ສາດຕົວຫັ້ນ. ໂດຍ ຮູ້ຈັກບໍ່ສາດຢາງ? ຮູ້ຈັກ. ມັນ ຢູ່ເຮືອນພວກນ້າສາວກໍ ຢູ່ເຮືອນພວກແມ່ເຖົ້າກໍມີ. ສາດແບບສາດຢາງໄປເລີຍເດ້. ໂດຍ. ປູໄປເລີຍແມ່ນບໍ່? ໂດຍ. ມັນຊິຂາດໄວແທ້ແມ່ນບໍ່? ໂດຍ. ຖ້າວ່າສາດ ຂອງເພິ່ນກໍມັນຂາດ. ຂາດບໍ່? ໂດຍ. ຂາດວ່າແນວນີ້ນີ້ມັນຍາກຂາດແມ່ນບໍ່? ໂດຍ. ເວລາຄືແຂກຄົນມາ ຄືຈັນທະນາເນາະ ສົມມຸດມີພີ່ນ້ອງບໍ່ມາຢ້ຽມມາຢາມ ກໍເອົາດຶງອອກມາ ຈັກບໍ່? ໂດຍ. ມາປູໃຫ້ ເວລາເພິ່ນກັບ ເຮົາກໍທັບໄວ້ ມັນກໍ ໂດຍ ບໍ່ຂາດໄປເນາະ. ແຕ່ວ່າໂຕນັ້ນ ເພາະເຮືອນນ້ອງຈັນທະນາເປັນໂມເດີນເດ້. ເຈົ້າຊິປູເລີຍ ບາດນີ້ຝົນຕົກ ເອົາ ຝົນຕົກແດດອອກ ມັນຊິສ່ອງເອົາເດ້ ມັນກໍຊິຂາດໄວ ແລ້ວເຮົາຍ່າງກັບໄປກັບມາ ເວລາເຮົາຍ່າງຕີນມັນກໍເປື້ອນແຫຼະ ຕີນເຮົາ ແມ່ນບໍ່? ໂດຍ. ກັບໄປກັບມາມັນກໍຊິຂາດແຫຼະ ເອີ້ນວ່າສາດນ້ຳມັນໄປເນາະ ເອີ້ນວ່າສາດນ້ຳມັນຕອນນັ້ນ. ແຕ່ກໍເບິ່ງກ່ອນ ຖ້າບ່າວນຸ່ງວ່າຊິຊື້ແບບນີ້ໃຫ້ເພິ່ນ ແຕ່ FC ວ່າແບບໃດພີ່ນ້ອງ ກໍຄອມເມັນມາໄດ້ເດີພີ່ນ້ອງເດີ. ເພາະວ່າບ່າວນຸ່ງກໍເວົ້າຕາມໃຈຕົວເອງກໍບໍ່ມັກ ບໍ່ເປັນພີ່ເນາະ ເພິ່ນບໍ່ມັກ ຕາມໃຈທີ່ບ່າວນຸ່ງມັກ. ບາງທີມີ FC ເພິ່ນ ຫຼືວ່າຜູ້ໃຫຍ່ເພິ່ນເນາະ ເພິ່ນຢາກໃຫ້ຄຳແນະນຳວ່າມັນແບບນີ້ແບບນີ້ເນາະ. ຄືນ້ອງຈັນທະນານີ້ ແບບໃດກໍໄດ້ແມ່ນບໍ່? ໂດຍ. ໄດ້ບໍ່? ໄດ້. ແບບນີ້ກໍໄດ້. ໂດຍ. ແບບສາດນ້ຳມັນກໍໄດ້ເນາະ. ໂດຍ. ແລ້ວແຕ່ ແຕ່ວ່າມັນບໍ່ທົນແບບນັ້ນພີ່ເນາະ. ພໍເຫັນເຮືອນນ້ອງເດີມແຫຼະ ຕ້ອງໄດ້ຊື້ໃໝ່ອີກ ຊື້ໃໝ່ຕິດໃໝ່ ນັ້ນແຫຼະ ມັນຂາດ ຊື້ໃໝ່ຕິດໃໝ່. ແຕ່ໂຕນີ້ນີ້ຊິໃຊ້ດົນໄດ໋ພີ່ເນາະ. ນີ້ຈັກປີລະຊື້? ບໍ່ຮູ້. ຫຼາຍປີເຕີບແມ່ນບໍ່? ໂດຍ. ເອີ ມັນທົນເດ້ ສາດຢາງແບບນີ້ ກະຊິຊື້ແບບນັ້ນເນາະ. ແຕ່ກະໃຫ້ FC ຄອມເມັນມາເດີພີ່ນ້ອງເດີ ແບບສາດແບບນີ້ ຫຼືວ່າສາດແບບນ້ຳມັນເນາະ. ໂດຍ. ແຕ່ນ້ອງຈັນທະນາ ໂຕນີ້ກໍບໍ່ແມ່ນສາດພວກຫຼານ ສາດພວກນ້າສາວ. ສາດນ້າສາວບໍ່ນີ້? ໂດຍ. ເພິ່ນເອົາໃຫ້. ໂດຍ. ເອີ ເພາະວ່ານ້ອງເອົາໃຫ້ນ້ອງພິນກໍຫຼາຍເຕີບໄດ໋ສາດເນາະ. ໂດຍ. ເທົ່າໃດ ສອງຕັບສາມຕັບແຫຼະພີ່ເນາະ ຊື້ສາດໃຫ້ນ້ອງພິນ ແຕ່ວ່ານ້ອງພິນໃຊ້ບໍ່ໄດ້ ເພາະເຮືອນເພິ່ນນັ້ນເປັນຟາຫັ້ນນະ ເພິ່ນໃຊ້ຕົວເກົ່າ ເພິ່ນວ່າເສຍດາຍຫັ້ນນະ ເພິ່ນວ່າ ບັດໄດ້ເຮືອນໃໝ່ເພິ່ນຈຶ່ງປູ ເພິ່ນວ່າແນວນັ້ນ. ກໍແລ້ວແຕ່ນ້ອງເພິ່ນ ພໍ່ແມ່ເພິ່ນວ່າເອື້ອຍທິບຊື້ໃຫ້ຕອນນັ້ນພີ່ເນາະ. ມີແຕ່ແນວນັ້ນເດີ. ໂດຍ. ເອີ ມື້ອື່ນພຸ້ນແຫຼະ ລະບ່າວຊື້ ບາງທີບັດມາຊິຊື້ມາເດີ. ໂດຍ. ຜ້າຫົ່ມ ແຕ່ວ່າພໍພາວໃຊ້ເດ້ ມື້ໃຊ້ຂຶ້ນເຮືອນພຸ້ນ ຈັ່ງໃຊ້ ພໍນອນຕົວນີ້ກ່ອນ ໄດ້ບໍ່? ໂດຍ. ເອີ ມັນບັດຂຶ້ນເຮືອນຈະໄປປູໃສ່ບ່ອນເຈົ້າເລີຍ ບ່ອນໃດເຈົ້າຊິນອນ ຈະປູເລີຍບັດນີ້ ເຈົ້າບໍ່ ກຽມເຄື່ອງກຽມຂອງ ເຈົ້າເຮັດແນວຫ້ອຍຫຍັງແຫຼະ ຫ້ອຍແລ້ວບັດນີ້ເດີ. ໂດຍ. ເພາະວ່ານ້ອງເພິ່ນບໍ່ມີຕູ້ແມ່ນບໍ່? ໂດຍ. ຕູ້ໄວ້ເຄື່ອງນີ້ ມີແຕ່ອັນດຽວນີ້ ຕົວນີ້ ນີ້ໃຊ້ບໍ່ໄດ້ ຕູ້ຕົວນີ້ພີ່ເນາະ ມີແຕ່ເພິ່ນຊິຫ້ອຍ ແລະ ຕອກເຫຼັກຕະປູ ຫ້ອຍເອົາແມ່ນບໍ່? ໂດຍ. ຫຼືວ່າຊິໃຫ້ ມີຢູ່ລະບ່າວບໍ່ ມີບໍ່? ມີ. ເອີ ມີໃຫ້ກັນ ໃຫ້ລະບ່າວຕອກ ເອົາໄມ້ຕອກເດີ. ໂດຍ. ຕອກເຮັດໄວ້ແບບຄໍເກາະນີ້ເດ້ ຄືຈັນທະນາເຮັດ ແຕ່ວ່າຕອກເອົາ ເຈົ້າບໍ່? ບໍ່ມັດຫັ້ນນະ ຕອກເອົາ ຕອກເຮັດແນວນີ້ ແລ້ວກໍຕອກມານີ້ ກໍຕັ້ງໄວ້ຢູ່ຫັ້ນ ຢູ່ຂ້າງໆຫ້ອງເຈົ້າ. ໂດຍ. ກໍຫ້ອຍເສື້ອນັກຮອກນັກຮຽນໄປເນາະ ຄົນຍາມຮຽນພຸ້ນແຫຼະ ຈຶ່ງມາຫາເພິ່ນ ຊື້ເຄື່ອງໃຫ້ເພິ່ນ ເຄື່ອງຮຽນ ເສື້ອຕົວເກົ່າ ຈັກປີລະ ເສື້ອຕົວເກົ່າ? ບໍ່ຮູ້. ຊື້ແຕ່ດົນແຫຼະ? ບໍ່ໄດ້ຊື້. ບໍ່ໄດ້ຊື້? ບໍ່ ເຂົາໃຫ້. ເຂົາໃຫ້. ໂດຍ. ເອີ ເອົາ ນ້ອງນັ້ນລູກບໍ່ໄດ້ຊື້ບໍ່? ບໍ່. ເອີ ແມ່ບໍ່ໄດ້ຊື້ໃຫ້? ບໍ່. ເປັນຫຍັງບໍ່ໄດ້ຊື້? ບໍ່ມີເງິນ. ບໍ່ມີເງິນຕອນນັ້ນ. ໂດຍ. ເອີ ກໍເລີຍວ່າໝູ່ເອົາໃຫ້ບໍ່? ໂດຍ. ເອົາໃຫ້ຊື່ໆນີ້? ໂດຍ. ເພິ່ນບໍ່ໄດ້ໃສ່ເສື້ອນັກຮຽນ ພໍ່ແມ່ບໍ່ໄດ້ຊື້ໃຫ້ເພິ່ນເນາະ ມີແຕ່ວ່າຜູ້ເຂົາເອົາໃຫ້ເພິ່ນ ເປັນປຶ້ມເດ້. ປຶ້ມ. ໂດຍ. ປຶ້ມຊື້ເອງບໍ່? ບໍ່. ເຂົາໃຫ້. ໂດຍ. ເອີ ມີແຕ່ໝູ່ໃຫ້ພີ່ນ້ອງເນາະ. ເງິນທີ່ສ້າງພີ່ນ້ອງເນາະ ເຮືອນນີ້ກໍ ບາດນັ້ນບ່າວນົງຊິສະຫຼຸບພີ່ນ້ອງເນາະ ວ່າມັນໝົດເທົ່າໃດ ເພາະທາງບ່າວນົງກໍບໍ່ມີເດ້ພີ່ນ້ອງເນາະ ມີບໍ່ຫຼາຍ ນ້ອງຈັນທະນານຳບ່າວນົງ ແຕ່ທາງບ່າວຕຽງພຸ້ນແຫຼະ ທາງບ່າວຕຽງນີ້ຫຼາຍ ເຮືອນນ້ອງຈັນທະນາ ຄືເຮືອນນ້ອງພິນນີ້ ບ່າວນົງກໍຫຼາຍເຕີບແຫຼະພີ່ນ້ອງເນາະ. ບາດນັ້ນຈະສະຫຼຸບນ້ອງພິນ ແຕ່ເຮືອນນ້ອງຈັນທະນານີ້ ບ່າວນົງກະ ເພາະວ່າພະອາຈານໃຫ້ກະ 18 ລ້ານແມ່ນເນາະ 18 19 ລ້ານນີ້ 18 ລ້ານ ກະເລີຍນີ້ແຫຼະ ຄ່າໄມ້ເສື້ອຫຼອກເສື້ອຫຼ້ານີ້ແຫຼະພີ່ນ້ອງເນາະ ແລ້ວກະບານປະຕອກປະຕູ ອີ່ຫຍັງນີ້ແຫຼະ ບ່າວນົງສັ່ງມາບານປະຕູພີ່ນ້ອງເນາະ ຄ່າເວລາທາງນ້ອງເມກ ບານປະຕູ ບ່າວນົງຊື້ ແລ້ວກະຫ້ອງນ້ຳນີ້ກະມີທາງເອື້ອຍຢູ່ຕ່າງປະເທດກັນພີ່ນ້ອງເນາະ ຝາກມາ ກໍບໍ່ທັນ ບໍ່ຫຼາຍປານໃດ ທາງສຳລັບທາງບ່າວນົງພີ່ນ້ອງເນາະ ແຕ່ວ່າທາງນ້ອງເມກ ຫຼືວ່າທາງບ່າວຕຽງນີ້ຫຼາຍ ຫຼາຍແສນເຕີບແຫຼະ ທາງນ້ອງຈັນທະນາເຮັດເຮືອນບໍ່ແມ່ນນ້ອຍເດີ. ໂດຍ. ລະດັບຮ້ອຍ ເຮືອນຈັນທະນານີ້ 100 ລ້ານ ຫຼາຍບໍ່? ຫຼາຍ. ສົມມຸດຖ້າພວກລະບ່າວມານີ້ຊິໄດ້ບໍ່? ບໍ່. ຈັກປີກະວ່າຊິໄດ້ເຮືອນ? ບໍ່ຮູ້. ບໍ່ຮູ້ເລີຍ? ບໍ່. ກະວ່າຊິໄດ້ຢູ່ບໍ່? ບໍ່. ບໍ່ໄດ້ເລີຍ? ບໍ່. ຊິຢູ່ແບບນີ້ເລີຍແມ່ນບໍ່? ໂດຍ. ຈົນເປັນສາວພຸ້ນແຫຼະແມ່ນບໍ່? ໂດຍ. ເປັນສາວໄດ້ ສົມມຸດສ້າງຄອບຄົວກະຢູ່ແບບນີ້. ໂດຍ. ທຸກແຮງບໍ່ແຕ່ກີ້? ໂດຍ. ເຂົ້ານີ້ກໍບໍ່ມີແລ້ວເນາະ. ໂດຍ. ຊິຊື້ເຂົ້າຊື້ນ້ຳກໍບໍ່ມີດອກ ພີ່ນ້ອງເນາະ ແບບທຸກຫັ້ນນະ ຄືແມ່ນ້ອງພິນເວົ້າແຫຼະ ທຸກ ບໍ່ແມ່ນທຸກອີ່ຫຼີໃດ ແຕ່ຈົນບໍ່ມີຫຍັງຊິກິນໂລດເນາະ. ໂດຍ. ເງິນຊິໄປໂຮງຮຽນຍັງບໍ່ມີດອກ ຈັນທະນາ ພີ່ນ້ອງເນາະ ກໍຖືວ່າມີບຸນເດີ. ໂດຍ. ສ່ຳວ່າຝັນເດ້ນີ້ ແມ່ນບໍ່? ແມ່ນ. ຝັນນະບໍ່? ຫຶ? ຝັນບໍ່? ບໍ່. ບໍ່ຝັນຕິ? ບໍ່. ຄວາມຈິງບໍ່? ໂດຍ. ຄືວ່າຍັງຝັນຢູ່ ເດືອນໜຶ່ງໄດ້ເຮືອນ ແລະ ໃຫ້ໄດ້ຫ້ອງນ້ຳອີກແມ່ນບໍ່? ໂດຍ. ໄດ້ບາດດຽວເລີຍ ພີ່ນ້ອງເນາະ. ໂອ້ ຖືວ່າໄວແຫຼະ ນ້ອງຈັນທະນາ. ມີແຕ່ນັ້ນແຫຼະເດີ. ໂອ້ ຢາກນອນແລ້ວ ໂດຍ ຢາກນອນແລ້ວ. ໂດຍ. ຈະໄດ້ໄປກິນເຂົ້າເດີ. ໂດຍ. ຈະກິນເຂົ້າແລ້ວຈຶ່ງນອນ ພີ່ນ້ອງເນາະ. ເພາະມາເດິກແດ່ ບ່າວນົງກະປະມານຢູ່ ຕອນນີ້ກະ 8 ໂມງ 8 ໂມງແລ້ວເດ້ ແມ່ນບໍ່? ແມ່ນ. ເດິກ. ມີແຕ່ຝາກຄວາມຂອບໃຈທາງພະອາຈານເພິ່ນ ແລ້ວກະທາງພໍ່ບຸນທົງເດີ. ໂດຍ. ໃຫ້ທາງຫຼານນັ້ນແຫຼະ ຄວາມຂອບໃຈເພິ່ນທີ່ເພິ່ນຊ່ອຍສຸດ ຊ່ອຍທາງຄອບຄົວຫຼານນັ້ນແຫຼະ ຈົນໄດ້ທັງຫ້ອງນ້ຳ ໄດ້ທັງເຮືອນເດ້ເນາະ. ຈົນຫຼັກ ເອີ້ນວ່າເປັນຫຼັກເຮືອນຫຼັກໃຫຍ່ສຳລັບນ້ອງແຫຼະ ແມ່ນບໍ່? ແມ່ນ. ແຕ່ສຳລັບສີ່ຄົນນອນຖືວ່າໃຫຍ່ແລ້ວເນາະ 5 ຄູນ 6 ຖືວ່າໃຫຍ່ສຸດແລ້ວ. ແລ້ວກໍເປັນເຂດແລກຢູ່ທີ່ບ້ານກັນດອນເນາະ ທີ່ທາງທີມງານລາວໃຕ້ ແລ້ວກໍທາງເບົາຕຽງເພິ່ນເນາະ ທາງທີມງານລາວກາງເພິ່ນມາຊ່ອຍເນາະ. ມາຊ່ອຍທາງທີມງານລາວໃຕ້ ໄດ້ເຮືອນຫຼັງແລກທີ່ບ້ານກັນດອນ ກໍຄືເຮືອນນ້ອງຈັນທະນາເນາະ. ແຕ່ວ່າແຕ່ລະບ້ານນີ້ກໍມີຫຼາຍແລ້ວ ແຕ່ວ່າເຮືອນຢູ່ທີ່ບ້ານກັນດອນກໍຫຼັງແລກກໍຄືເຮືອນນ້ອງຈັນທະນາເນາະ ສຳເລັດ ໂດຍ. ສົມບູນ ມີແຕ່ທາຊອກທາສີ ເກັບລາຍລະອຽດເລັກນ້ອຍ ແລ້ວກໍຖືວ່າສຳເລັດເນາະ. ມີແຕ່ວ່າທາງຄອບຄົວຈັນທະນາຊິຂຶ້ນມື້ໃດ? ວັນເສົາວັນທິດ. ວັນເສົານີ້ບໍ່? ໂດຍ. ວັນເສົາຊິມານີ້ບໍ່? ໂດຍ. ເພາະວ່າພະອາຈານເພິ່ນກໍເວົ້າເນາະ ເພິ່ນແຊັດຫາບ່າວນົງ ເພິ່ນວ່າຖ້າຊິຂຶ້ນ ຂຶ້ນວັນເສົານີ້ແຫຼະ ວັນສຸກນີ້ ເຈົ້າບໍ່? ມື້ນີ້ວັນຫຍັງແມ່? ບໍ່ຮູ້. ວັນພະຫັດບໍ່? ສຸກແລ້ວມາ ຫຼານບໍ່ຈື່. ມື້ນີ້ວັນພະຫັດມື້ນີ້ ພີ່ນ້ອງເນາະ ພະຫັດ ມື້ອື່ນວັນສຸກ. ໂດຍ. ແຕ່ພະອາຈານເພິ່ນບອກວ່າວັນສຸກວັນເສົານີ້ແຫຼະພີ່ເນາະ ວັນດີນະ ຈັກບໍ່? ໂດຍ. ຖ້າວ່າຊິຂຶ້ນເດີ. ໂດຍ. ແຕ່ວ່າບ່າວນົງກໍຊິຊື້ເສື້ອມື້ອື່ນນີ້ແຫຼະ ຊິຊື້ເສື້ອໃຫ້ເພິ່ນພີ່ເນາະ ຊື້ເອົາມາໄວ້ກັບສາດຫຍັງແຫຼະ ແລ້ວກໍສີມາທາເດີ. ໂດຍ. ດີໃຈບໍ່? ຮະ? ໂດຍ. ມີແຕ່ມື້ອື່ນແຫຼະ ຊິຊື້ມາໃຫ້ເພິ່ນເນາະ ແລ້ວກະຊິມອບ ເຫຼືອຈາກນັ້ນຊິມອບເງິນໃຫ້ທາງຫຼານເພິ່ນເລີຍເນາະ ທາງນ້ອງຈັນທະນາເລີຍ ວ່າຊິຍັງເທົ່າໃດເນາະ. ບ່າວນົງກໍຊິໄລ່ໆໆ ແລ້ວຊິມອບໃຫ້ເພິ່ນໄປຊື້ແນວຢູ່ແນວກິນ ແລະ ຂຶ້ນເຮືອນເດີ. ໂດຍ. ໂອເຄຫັ້ນແຫຼະ ເອົາ ຂໍຂອບໃຈທາງພະອາຈານ ແລ້ວກະພໍ່ບຸນທົງ ແລ້ວກະແມ່ຢູ່ຕ່າງປະເທດເດີ. ໂດຍ. ໜາວບໍ່? ໂດຍ. ເອົາ ໜາວພີ່ນ້ອງ ທາງນີ້ທາງອື່ນຮ້ອນ. ໂອເຄລູກ. ຂອບພະຄຸນທາງພະອາຈານໄພທູນທີ່ຊ່ວຍເຫຼືອຫຼານ ພ້ອມດ້ວຍພໍ່ບຸນທຸງ ຜູ້ໃຫຍ່ໃຈດີທຸກທ່ານທີ່ຊ່ວຍເຫຼືອຫຼານຫຼາຍທີ່ສຸດ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ໂຊກໃຫ້ໝານ ໄປໃສມາໃສຂໍໃຫ້ປອດໄພ. ສາທຸ. ໂດຍ ເປັນເນາະ ເກັ່ງເດ້ ພີ່ນ້ອງເອີຍເນາະ. ໂອເຄ ມີແຕ່ໄປນັ້ນເດີ ກິນເຂົ້າກິນນ້ຳເດີ ແລ້ວກໍນອນເດີ. ໂດຍ ລາວບ່າວຊິບໍ່ລົບກວນແຫຼະ ເພາະວ່າລາວບ່າວກໍຊິກັບແລ້ວເດີ. ໂດຍ ມີແຕ່ມື້ອື່ນພຸ້ນແຫຼະ ລາວບ່າວຊິມາເດີ. ໂດຍ ຊິຊື້ນີ້ແຫຼະພີ່ນ້ອງເນາະ ເສື້ອ ແລ້ວກັບ ເຫຼືອຈາກນັ້ນເດີ ຊິມອບເງິນໃຫ້ ວ່າເຫຼືອເທົ່າໃດພີ່ນ້ອງເນາະ. ມື້ອື່ນຊິສະເລ່ຍ ແລ້ວກໍສະຫຼຸບເບິ່ງວ່າມັນຊິເຫຼືອເທົ່າໃດ ເງິນຍັງຢູ່ 2 ລ້ານປາຍ ຫຼື 3 ລ້ານນີ້ແຫຼະພີ່ນ້ອງເນາະ ປະມານນີ້. ຈົນຕື່ນ. ໄປ ສະບາຍດີລູກ. ສະບາຍດີ. ໂອເຄ ໂອເຄພີ່ນ້ອງ ປ້ານົງຊິເດີນທາງກັບກ່ອນບັດນີ້. ໂທ້ ມືດພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ປ້ານົງກະຊິເດີນທາງກັບກ່ອນບັດນີ້ ມີແຕ່ວ່າເພິ່ນວ່າຊິຂຶ້ນກະມື້ປະມານວັນເສົາແຫຼະພີ່ນ້ອງເນາະ. ທາງນ້ອງຈັນທະນາວ່າປະມານວັນເສົາເພິ່ນຊິຂຶ້ນເຮືອນພີ່ນ້ອງເນາະ ເພາະວ່າອີຫຍັງ ໝໍນົງມື້ອື່ນຊິຊື້ສາດ ແລ້ວກະຊື້ເສື້ອໃຫ້ນ້ອງເພິ່ນພີ່ນ້ອງເນາະ ເພາະວ່າແມ່ເພິ່ນມີແລ້ວເພິ່ນວ່າ ມີແຕ່ຊື້ໃຫ້ນ້ອງເພິ່ນ ແລ້ວກະຊື້ສາດພີ່ນ້ອງເນາະ. ແລ້ວກະໃຫ້ FC ຄອມເມັນເບິ່ງພີ່ນ້ອງເນາະ ວ່າຊິໃສ່ສາດນ້ຳມັນບໍ່ ຫຼືວ່າສາດທີ່ຄືບ່າວນົງບອກທີ່ນ້ອງເພິ່ນນັ່ງພີ່ນ້ອງເນາະ ສອງຢ່າງພີ່ນ້ອງເນາະ. ແລ້ວກໍຊິຊື້ສີມາເລີຍມື້ອື່ນ. ເຫຼືອຈາກນັ້ນພີ່ນ້ອງເນາະ ເງິນຈຳນວນທີ່ເຫຼືອ ທາງພະອາຈານເພິ່ນມອບໃຫ້ເນາະ ຖ້າມັນເຫຼືອເທົ່າໃດ ບ່າວນົງກໍຊິມອບໃຫ້ທາງຄອບຄົວນ້ອງເພິ່ນເລີຍພີ່ນ້ອງເນາະ ໃຫ້ເພິ່ນຊື້ແນວຢູ່ແນວກິນພີ່ນ້ອງເນາະ ມື້ຂຶ້ນເຮືອນຫັ້ນແຫຼະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຂອບອົກຂອບໃຈ ຂອບພະຄຸນເນາະ ທາງພະອາຈານ ແລະກໍທາງພໍ່ບຸນທົງ ແລະກໍທາງແມ່ຢູ່ຕ່າງປະເທດເນາະ ທີ່ຊ່ວຍເຫຼືອພີ່ນ້ອງເນາະ ທາງຄອບຄົວນ້ອງຈັນທະນາ ແລ້ວກໍໃຫ້ທາງບ່າວນົງເຊື່ອໝັ້ນທາງບ່າວນົງພີ່ນ້ອງເນາະ ແລະທີມງານລາວໃຕ້ໝົດສູ່ຜູ້ສູ່ຄົນ ທີ່ໃຫ້ມາເປັນສະພານບຸນໃນຄັ້ງນີ້ເນາະ. ກໍຂໍໃຫ້ບຸນນີ້ຄຸນນຳນຳສູ່ໄປຮອດໄປເຖິງທາງພະອາຈານ ແລ້ວກໍທາງພໍ່ບຸນທົງ ແລ້ວກໍທາງແມ່ຢູ່ສະຫະລັດອາເມລິກາເນາະ. ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍເນາະ ແລ້ວກໍຂໍໃຫ້ຈະເລີນໃນສິນກິນໃນທຳ ໄປໃສມາໃສກໍຂໍໃຫ້ແຄ້ວຄອດປອດໄພ ທຸກເສັ້ນທາງ ບໍ່ວ່າຈະເປັນທາງບົກທາງນ້ຳ ທາງອາກາດພີ່ນ້ອງເນາະ ກໍຂໍໃຫ້ຕະຫຼອດປອດໄພໝົດສູ່ຄູ່ສູ່ຄົນ ພ້ອມຄອບພ້ອມຄົວເດີເນາະ. ທາງພະອາຈານນຳແດ່ ທາງພໍ່ໄພທູນ ແລ້ວກໍທາງແມ່ຢູ່ຕ່າງປະເທດ ທີ່ຊ່ວຍເຫຼືອຄົນທຸກຄົນຍາກ ຢູ່ທາງລາວໃຕ້ພີ່ນ້ອງເນາະ. ສຳລັບຄອບຄົວນ້ອງຈັນທະນາ ກໍຖືວ່າສຳເລັດເສັດສິ້ນພີ່ນ້ອງເນາະ ມີແຕ່ຕໍ່ເຕີມເລັກນ້ອຍພີ່ນ້ອງເນາະ ເອີ້ນວ່າຕົກແຕ່ງເລັກນ້ອຍ ເອີ້ນວ່າຊິເຮັດອັນນີ້ແຫຼະພີ່ນ້ອງເນາະ ເຮັດແຕ່ງທາຖອກທາສີພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປ ບາຍບາຍ.